ປະຊາສຳພັນນຳທ່ານອາຈານແສງອຸເພັດເດີ ມາຮອດບ້ານຫົງແລ້ວບໍ່? ມາຈັບໄປນຳກັນເດີ ສາວຜູ້ແຖວບ້ານນັ້ນ. ຄັນບໍ່ມາຊິເອີ້ນຈັນໄໝມາຊ່ວຍເດ້ນີ້ ຈັນສີຊຸມພອນກໍໄດ້. ພໍລະນ້ອງ ຕ້ອງໃຫ້ແຂກມາຕື່ມ ເຂົ້າເສັ້ນໄຊກ່ອນ ຄັນລອງທີສອງນີ້ບໍ່ຍອມໃຜເດີ ວ່າຊັ້ນເດີ. ຈ້າ ເອົາ ຜົນການຕັດສິນເນາະ ຄືວ່າທ່ານຜູ້ຊົມເຫັນ ແຈ້ງລະອຽດເດີ ອະນຸກຳມະການ. ທີມເຮືອຂອງພວກເຮົາເນາະ ຄະນະນຳຂອງເຮືອຂອງເຮົາ ແຕ່ລະທີມທີ່ໄດ້ປະກາດລົງຫັ້ນເນາະ ມີເຈົ້າພໍ່ພູຂາວ ກົດເສດຖະກິດເນາະ ໃຫ້ລົງເຮືອເລີຍ ແລ້ວກະເຈົ້າແມ່ບຸນສີ ກັບກະສິກຳເນາະ ຂອງດ້ານນອກ ໃຫ້ລົງເຮືອເລີຍເດີ. ເສຍຖອຍແລ້ວ. ເຂົ້າເສັ້ນໄຊເບິດສອງເຫຼັ້ມສອງລຳພີ່ນ້ອງ. ເຈົ້າ ເຂົ້າສອງລຳໃນລາຍການເລີຍ. ແມ່ນໆ ແຕ່ວ່າຜູ້ເຂົ້າກ່ອນເຂົ້າຫຼັງຊື່ ໆ. ຂອງກະສິກຳນີ້ເຂົ້າເລິກແລ້ວກໍເຂົ້າຈ້ຳເນາະ. ໂດຍ ຂອງການສຶກສານີ້ເຂົ້າແຕ່ເລິກໆຊື່ໆ ແຕ່ບໍ່ໄດ້ຈ້ຳ. ເຈົ້າ ແຕ່ເຂົ້າສອງ. ສຳລັບທີມງານເຈົ້າພໍ່ສຸພອນ ມາເອົານຳໂຄສົກມາ 1 ລ້ານກີບເດີ. ໄປໃສ່ນຳທີມເດີ ຂຶ້ນມາຮັບ ສິລາງວັນ 1 ລ້ານກີບ. ເຮືອຈັນດາພຸ້ນເນາະ. ເຈົ້າ ອັດສີດພິເສດຮອບນີ້ 1 ລ້ານກີບ. ເຮືອໄສຍັງບໍ່ອອກ ບໍ່ອອກ. ປັດຈຸບັນນີ້ ຕາມສາຍຕາ ເຈົ້າພໍ່ສີເມືອງກຳລັງສັນຂຶ້ນມາ ສັນຂຶ້ນມາ. ຕາໄລ ໄປແລ້ວ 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 ບໍ່ຍອມ ບໍ່ຍອມ. ທາງອາໄລ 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 ທາງອາໄລ. ແຮງຄັກບາດນີ້. ເຈົ້າເນາະ ສຳລັບ ເຈົ້າ ຮຽນເຊີນເດີ ບັນດາຫົວໜ້າທີມ ມາພົບກຳມະການເດີ. ເອົາລະ ປັດຈຸບັນນີ້ທາງອະນຸກຳມະການການເຊີນໃຊ້ຈັດສັນກ່ຽວກັບການຈົກສະຫຼາກ ແລະກະລ້າງນ້ຳເດີ ເດີ ອົດໃຈລໍ ບັນດາທ່ານຜູ້ຊົມຜູ້ເຊຍ ມາຈາກຕ່າງບ້ານຕ່າງເມືອງ. ເອົາ ແຈ້ງມາໃໝ່ ອາຈານ ມາຕົວນີ້ ແຈ້ງມາໃໝ່ນະ.